ສະບາຍດີພີ່ນ້ອງທຸກຄົນເດີ, ມື້ນີ້ຈະມາແຈ້ງງານອີກແລ້ວເນາະ. ຜູ້ໃດທີ່ຢາກໄດ້ງານຢູ່ໃນກຸງເທບ ເຂົ້າມາກອກໃບສະໝັກໄດ້ເລີຍເນາະ. ເຮົາຈະມີໝ່ອງພັກໃຫ້ຜູ້ຍິງເນາະ ລະຫວ່າງລໍຖ້າງານເດີ. ມື້ນີ້ມີງານມາແນະນຳເນາະ. ງານທີໜຶ່ງຈະເປັນງານແມ່ບ້ານທົ່ວໄປ ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ພະລາມ 4 ມີນາຍຈ້າງຢູ່ສີ່ຄົນ ບໍ່ມີສັດລ້ຽງເນາະ. ເຮັດໜ້າທີ່ເບິ່ງບ້ານ ແບບວ່າຄວາມສະອາດເນາະ ດູແລທຸກຢ່າງໃນບ້ານ. ແລ້ວກະມີວັນຢຸດໃຫ້ 4 ວັນ ຖ້າບໍ່ຢຸດຈະໄດ້ໂອທີວັນລະ 500. ສ່ວນໜ້າງານທີສອງຈະເປັນງານແມ່ບ້ານທົ່ວໄປ ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ຄອງສາມວາ ມີນາຍຈ້າງສີ່ຄົນ ບໍ່ມີສັດລ້ຽງ. ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ ຊັກຜ້າ ລີດຜ້າ. ຂໍຄົນທີ່ມີປະສົບການ ເຄີຍແບບວ່າລີດຜ້າ ຊັກຜ້າໄດ້. ສ່ວນງານທີສາມຈະເປັນແມ່ບ້ານພີ່ລ້ຽງນ້ອງ ເງິນເດືອນ 13,000 ເຖິງ 15,000. ໝ່ອງເຮັດງານນີ້ແມ່ນຢູ່ການຈະນະບູລີເນາະ ມີນາຍຈ້າງຫ້າຄົນ ບໍ່ມີສັດລ້ຽງ. ຂໍຄົນທີ່ໄປຢູ່ການຈະນະບູລີກັບນາຍຈ້າງໄດ້ເດີ. ສ່ວນໜ້າງານທີສີ່ຈະເປັນແມ່ບ້ານທົ່ວໄປ ເງິນເດືອນ 12,000. ໝ່ອງເຮັດງານນີ້ແມ່ນຢູ່ພະລາມ 4 ມີນາຍຈ້າງສາມຄົນ ມີແມວສີ່ໂຕເນາະ. ອັນນີ້ຂໍຄົນທີ່ຮັກແມວ. ໜ້າທີ່ຫຼັກກໍຄືທຳຄວາມສະອາດບ້ານ ຊັກຜ້າ ລີດຜ້າ. ສ່ວນໜ້າງານທີຫ້າຈະເປັນແມ່ບ້ານອອບຟິດ ໄປເຊົ້າເຢັນກັບເດີ ເງິນເດືອນ 15,000. ໝ່ອງເຮັດງານນີ້ແມ່ນຢູ່ສຸກສະຫວັດ 70 ແຍກ 13 ເນາະ. ສະຖານທີ່ທຳງານເປັນອອບຟິດ ມີພະນັກງານຢູ່ແລ້ວສາມຄົນ ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີ. ສ່ວນງານສຸດທ້າຍຈະເປັນດູແລຜູ້ສູງອາຍຸ ເງິນເດືອນ 15,000 ເຖິງ 16,000. ໝ່ອງເຮັດງານນີ້ແມ່ນຢູ່ບາງເລນ ນະຄອນປະຖົມ ມີນາຍຈ້າງຢູ່ສອງຄົນເນາະ. ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 75 ປີ ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້ທຸກຢ່າງ ແຄ່ໄປຢູ່ເປັນໝູ່ເນາະ. ຜູ້ໃດທີ່ຕ້ອງການງານໃນທີ່ຂ້ອຍອ່ານນີ້ ກໍຢ່າລືມເຂົ້າມາກອກໃບສະໝັກໄດ້ເດີ ຢູ່ທີ່ຈະລັນສະໜິດວົງ ຊອຍ 82/1. ເປີດໃຫ້ບໍລິການທຸກມື້ເດີທຸກຄົນ ຕັ້ງແຕ່ເວລາ 8 ໂມງເຄິ່ງ ຮອດ 6 ໂມງເຄິ່ງເດີ. ຢ່າລືມເຂົ້າມາກອກໃບສະໝັກກັນເດີ ໃຜທີ່ຢາກໄດ້ງານເນາະ ມາສະໝັກບໍ່ເກີນ 1 ເຖິງ 2 ວັນ ກໍຄືເຮົາຈະໄດ້ໄປງານແລ້ວເນາະ ເພາະວ່າເຮົາມີງານຮອງຮັບໃຫ້ຫຼາຍງານຢູ່ແລ້ວ. ສຳລັບມື້ນີ້ສະບາຍດີ.